ມື້ນີ້ແມ່ຍ່າສັ່ງໃຫ້ໄປເບິ່ງສວນລາວ, ສວນນີ້ລາວຫາກໍປູກ, ອັນນີ້ມັນເປັນບ່ອນທີສາມຂອງລາວລະ, ເປັນດິນຂອງລາວເອງ. ລາວຫັ້ນຈະໄປເບິ່ງສວນຂອງລາວຊຸມື້, ມີສາມສີ່ບ່ອນ, ໄປຕະຫຼອດ, ໄປຊຸມື້, ໄປເອົາຝຸ່ນຮວດຊຸມື້. ລູກໃພ້ນີ້ສ່ວນຫຼາຍບໍ່ຄ່ອຍໄດ້ໄປເບິ່ງດອກ, ດົນໆລາວຈັ່ງບອກຂ້ອຍໄປເບິ່ງເທື່ອໜຶ່ງ. ມື້ນີ້ລາວກໍບອກຂ້ອຍໄປເບິ່ງ, ແຕ່ວ່າລາວຫັ້ນກໍໄປນຳ, ແລ້ວກໍເຈ້ໂຟກັດໄປນຳ. ສວນລາວຫັ້ນຫາກໍປູກ, ຂອງຄົນອື່ນຈະວ່າໃຫຍ່ເບິດລະ, ອັນນີ້ມັນຂອງລາວ, ມີທັງໝົດ 58 19 ໜານນີ້ລະ. ໜານກໍບໍ່ໃຫຍ່ປານໃດ, ສັ້ນໆແບບນີ້ລະ. ຜັກອັນລາວເອົາມາປູກຫັ້ນນະ, ລາວຊື້ເປັນເບ້ຍ, ສັ່ງເປັນເບ້ຍນຳອອນລາຍມາປູກກໍຫັ້ນ, ແລ້ວລາວກໍຊື້ແກ່ນເດ້ມາຫວ່ານ. ຕອນທຳອິດຂ້ອຍເຫັນລາວສັ່ງເບ້ຍຜັກນ້ອຍໆນຳອອນລາຍ, ລາວວ່າລາວຈະເອົາມາປູກ, ຂ້ອຍລະຫົວລາວແທ້ວ່າ, ເພາະວ່າຜ່ານມາບໍ່ເຄີຍເຫັນຄົນສັ່ງຜັກນຳອອນລາຍມາປູກຈັກເທື່ອ. ຄັນວ່າສັ່ງເປັນແກ່ນກໍພໍເຂົ້າໃຈເດ້, ແລ້ວບາງທີລາວກໍໄປເອົານຳຂອງເຂົາເຈົ້າມາປູກ. ຄົນຮູ້ຈັກລາວຢູ່ບ້ານນີ້ລະ ເອົາໃຫ້ລາວມາບົງມາປູກ. ຊ່ວງນີ້ຫັ້ນລາວເອົາຝຸ່ນໄປຫົດຊຸມື້ຊຸມື້, ແຕ່ວ່າຢູ່ນີ້ເຂົາປູກຜັກເຂົາບໍ່ຄ່ອຍຫົດນ້ຳຄືຢູ່ລາວ. ຢູ່ລາວຫົດເຊົ້າຫົດແລງຫົດບັກຫຼາຍໆ, ແຕ່ວ່າຢູ່ນີ້ນີ້ນະ ເອົາຝຸ່ນຮວດແລ້ວກໍແລ້ວ. ແຕ່ວ່າຝຸ່ນຫັ້ນມັນຈະເປັນນ້ຳ, ໜ້າຈະແມ່ນເຂົາເຮັດປຸຍອິນຊີໝັກອະໄລນີ້ລະມາຮວດ. ອັນນີ້ໃຫ້ແມ່ນຖົ່ວລັນເຕົາ, ລາວຫາກໍປູກ ຫາກໍປຸງຂຶ້ນມານ້ອຍໆໜຶ່ງ. ອັນຂຽວໆຍ່ອມໆນ້ອຍໆນີ້ໜ້າຈະແມ່ນຜັກກາດຕິບໍ. ຢູ່ລະຫວ່າງໜານຜັກຫັ້ນລາວກໍປູກ, ກໍບໍ່ໃຫ້ດິນວ່າງຈັກໜ້ອຍເລີຍ. ຕອນຂ້ອຍໄປຫັ້ນນະ ລາວຢ້ານແຕ່ຂ້ອຍຈະຢຽບຜັກລາວ, ເອີ້ນໃສ່ລູກໃພ້ຕະຫຼອດ, ຢ້ານແຕ່ຜັກຈະມຸ່ນ. ອັນຜັກງາມໆໃຫຍ່ໆນີ້ແມ່ນຂອງຄົນອື່ນເບິດ, ຢູ່ທາງຂ້າງສວນລາວຫັ້ນລະ. ຂອງເຂົາເຈົ້າຫັ້ນປູກກ່ອນລາວເດ້, ກໍເລີຍວ່າໃຫຍ່ກ່ອນ, ງາມໆຂຽວໆ. ແຕ່ວ່າຂອງລາວຫັ້ນຫາກໍເປັນເບ້ຍໜຶ່ງ. ຜ່ານມາຫັ້ນລາວກໍບໍ່ເຄີຍປູກຜັກເຮັດສວນຈັກເທື່ອ. ອັນປີນີ້ນີ້ຖືວ່າເປັນປີແລກຂອງລາວເລີຍ, ເພາະວ່າຜ່ານມາລາວອອກໄປເຮັດວຽກຢູ່ນອກ. ລາວກໍຫາກໍກັບມາບ້ານຊ່ວງຂ້ອຍໄປຈີນຫັ້ນລະ, ພໍດີກັບມາພ້ອມກັນເລີຍ. ຍ່າງໄປຕາມທາງ, ຍ່າງໄປຕາມກາງນາຫັ້ນມີແຕ່ຜັກ. ກາງນາທຸກຫ້ວຍຫັ້ນເຂົາປູກຜັກໃສ່ເບິດ, ບໍ່ໃຫ້ພື້ນທີ່ວ່າງເລີຍນະ. ຫຼຽວໄປລະຂຽວງາມມາແທ້ວ່າ. ຍ່າງມາຕາມຄັນນາ ຜູ້ທີ່ເຫັນໜູນ້ອຍຕາຍ, ແມ່ຍ່າວ່າຢ້ານແມ່ນມັນໜາວຕາຍ. ບາງຄົນບາງຄອບຄົວກໍມີດິນອ້ອມຍ່ອມໜ້ອຍດຽວ, ເຂົາກໍປູກບໍ່ໃຫ້ດິນວ່າງ. ສ່ວນຫຼາຍເວລາທີ່ຂ້ອຍໄປສວນກໍຈະເປັນຕອນແລງ, ຕາເວັນໃກ້ຈະຕົກດິນລະງາມໆ, ບັນຍາກາດນີ້ນະໂຄດດີເລີຍ. ສ່ວນຫຼາຍຫັ້ນຈະເປັນຄົນເຖົ້າຄົນແກ່ທີ່ຢູ່ສວນແບບນີ້, ເຂົາເຈົ້າໃຊ້ເວລາຢູ່ສວນສ່ວນຫຼາຍ. ແລ້ວຜູ້ເຖົ້າຢູ່ບ້ານນີ້ນະ ເຂົາກໍໝັ່ນໆ, ແລ້ວສ່ວນຫຼາຍກໍມີແຕ່ຜູ້ເຖົ້າເດ້. ຊ່ວງນີ້ເຂົາຈະປູກເປັນຫົວກະໂຫຼດຂາວ, ຫົວກະໂຫຼດແດງ, ແລ້ວກໍມັນຝຣັ່ງ, ແລ້ວກໍຍັງມີຜັກອື່ນໆອີກ, ບາງອັນຂ້ອຍກໍບໍ່ຮູ້ຊື່, ບໍ່ເຄີຍເຫັນຊ້ຳ. ເຫັນເຂົາປູກຜັກຕະຫຼອດທຸກລະດູການແບບນີ້, ດິນເຂົາພັດງາມໆ, ປູກອັນໃດກໍງາມ, ຍາມປູກເຂົ້າ ເຂົ້າກໍງາມ, ຍາມປູກຜັກ ຜັກກໍງາມຊີ້ກໍ. ໜ້າຈະແມ່ນເປັນນຳເຂົາມີຝຸ່ນ ມີປຸຍ ມີແນວໃສ່ຕິບໍ, ດິນມັນຈະງາມຕະຫຼອດແບບນີ້. ອັນປູກໃຫ້ຄົນກິນຫັ້ນກໍບໍ່ເທົ່າໃດດອກ, ສ່ວນຫຼາຍເຂົາຈະປູກເກືອໝູ ແລ້ວກໍເກືອໄກ່ເຂົາ. ຄືແມ່ຍ່າຄົນນີ້ລາວປູກຜັກຫຼາຍໆແບບນັ້ນ, ສ່ວນຫຼາຍລາວເອົາໄປເກືອໄກ່, ລາວລ້ຽງໄກ່ປະມານ 10 ປາຍໂຕນີ້ລະຢູ່ເຮືອນນະ. ແລ້ວລະດູໜາວແບບນີ້ຫັ້ນນະ, ໄປໃສກໍເຫັນແຕ່ເຂົາປູກຜັກແບບນີ້ລະ. ເຂົາເຈົ້າປູກກວ້າງໆ ຜັກອັນນີ້ນະ. ພໍ່ຕູ້ແມ່ຕູ້ຢູ່ຕໍ່ໜ້າເຮືອນຂ້ອຍລະກຳລັງປູກຜັກອັນນີ້, ຂ້ອຍເລີຍຖາມເຂົາເຈົ້າວ່າຜັກຫຍັງ, ເຂົາເຈົ້າລະວ່າອັນນີ້ແມ່ນຜັກນ້ຳມັນ. ບາດມັນໃຫຍ່ມາແລ້ວມັນຈະມີດອກມີໝາກອອກມາ, ແລ້ວໝາກມັນຫັ້ນເຂົາເຈົ້າຈະໄປສະກັດເປັນນ້ຳມັນ, ແລ້ວເອົານ້ຳມັນຫັ້ນນະເອົາໄວ້ກິນ. ເຂົາເຈົ້າວ່າເອົາມາຂົ້ວຜັກຂົ້ວຊີ້ນ ຄ້າຍກັບເຮົາກິນນ້ຳມັນພືດຢູ່ບ້ານເຮົາຫັ້ນລະ, ແຕ່ວ່າອັນນີ້ເຂົາເຈົ້າວ່າມັນຈະແຊບຈະຫອມນີ້ລະ. ເຂົາເຈົ້າວ່າບາດມັນໃຫຍ່ມາເປັນຕົ້ນໃຫຍ່ໆ ບາງທີຫົວມັນງາມຫັ້ນນະ ສູງສ່ຳກັບຄົນເລີຍ. ເລີດຂະໜາດ, ນ້ຳມັນພືດກໍບໍ່ໄດ້ຊື້, ປູກເອງເຮັດເອງ ແລ້ວກໍກິນເອງເລີຍ. ໄດ້ຍິນເຂົາເຈົ້າຮ້ອງວ່າ ຢູໄຊ່, ຄັນວ່າແປເປັນພາສາລາວຕາມຕົງກໍແມ່ນຜັກນ້ຳມັນ. ແລ້ວຂ້ອຍກໍໄດ້ຍ່າງມາເຫັນຜັກອັນນີ້, ຂ້ອຍເຫັນແລ້ວເປັນຕາສະອອນ, ເຫັນມັນງາມໆ ແລ້ວເປັນຕາກິນຫັ້ນນະ, ຢາກໆ. ແລ້ວຂ້ອຍຖາມແມ່ຕູ້ຜູ້ເປັນເຈົ້າຂອງສວນນີ້ວ່າ ຜັກອັນນີ້ເອົາໄປເຮັດແນວໃດກິນ?